ສະບາຍດີພີ່ນ້ອງ ມື້ນີ້ວັນທີ 1 ກຳມະກອນ ຄົບຮອບ 140 ປີ ເປັນວັນທີ່ສຳຄັນຂອງກຳມະກອນສາກົນ. ຖືກຕ້ອງເນາະ. ສະນັ້ນອີກຄັ້ງໜຶ່ງ ຂໍສຽງຄົນທີ່ຍ່າງເພື່ອສຸຂະພາບໃນວັນນີ້ຂອງພວກເຮົາແດ່. ຍ່າງເພື່ອສຸຂະພາບ. ໂອ້ ຂອບໃຈຫຼາຍໆ ຖືວ່າກຳລັງຫຼັ່ງກັນເຂົ້າມາເນາະ ຈາກທີ່ວ່າຍ່າງສຳເລັດຕັ້ງແຕ່ປະຕູໄຊມາ ກຳລັງມຸ່ງໜ້າມາສູ່ຈຸດເວທີຂອງພວກເຮົາ ເພື່ອມາຮ່ວມຖ່າຍຮູບ ຮ່ວມພົບປະສັງສັນ. ຕອນນີ້ຖືວ່າເປັນເວລາທີ່ແບບເໝາະສົມໃນການຖ່າຍຮູບເກັບພາບ. ຕາເວັນກໍກຳລັງຈະຂຶ້ນງາມໆ ໃຫ້ກັບພວກເຮົານັ້ນໄດ້ຖ່າຍຮູບທີ່ສວຍງາມໃນວັນນີ້ ຖືວ່າເປັນພາບແຫ່ງຄວາມປະທັບໃຈຫຼາຍ. ຫົວໃຈຂອງພວກເຮົາໃນວັນນີ້ຖືວ່າເຕັມປ່ຽມໄປດ້ວຍຄວາມສຸກ ແລະກໍບັນຍາກາດແຫ່ງຄວາມເບີກບານມ່ວນຊື່ນ ເພາະວ່າບັນຍາກາດບໍ່ວ່າຈະເປັນໄວໜຸ່ມສາວ ຫຼືວ່າຜູ້ອາວຸໂສຕ່າງກໍໄດ້ມີສ່ວນຮ່ວມຢ່າງຕັ້ງໜ້າ. ຖືໄດ້ວ່ານີ້ຄືສະເໜ່ຂອງການຈັດງານໃນແຕ່ລະປີ ທີ່ວ່າທາງສູນກາງສະຫະພັນກຳມະບານລາວໄດ້ຈັດງານຂຶ້ນເນາະ ສຸດຖາວອນ. ສຳລັບທ່ານໃດທີ່ວ່າຍ່າງມາແລ້ວເນາະ ຖ້າວ່າເມື່ອຍ ຫຼືວ່າກໍສາມາດມາພັກຜ່ອນຕາມບູດຂອງພວກເຮົາໄດ້ ແລ້ວກໍຮັບນ້ຳດື່ມ ເຄື່ອງດື່ມຢູ່ທີ່ບູດຂອງບໍລິສັດເບຍລາວເນາະ ເພິ່ນກຳລັງສະໜອງນ້ຳດື່ມ ແລ້ວກໍເຄື່ອງດື່ມເນາະ. ຢ່າລືມເນາະທ່ານ ຖ້າວ່າທ່ານໃດດື່ມແລ້ວກໍຢ່າລືມຮັກສາຄວາມສະອາດຊ່ວຍກັນເນາະ. ສຳລັບບັນດາຕຸກນ້ຳຕ່າງໆນີ້ ຂໍໃຫ້ເກັບມ້ຽນໃນບ່ອນທີ່ເພິ່ນຈັດສັນໄວ້ໃຫ້ເນາະ. ຖືກຕ້ອງເນາະ ເຄື່ອງດື່ມຈາກບໍລິສັດເບຍລາວ ຂອບໃຈຫຼາຍໆ. ເຄື່ອງດື່ມຈາກທາງບໍລິສັດເບຍລາວເນາະ ຈະເປັນນ້ຳດື່ມ ເປັນເຄື່ອງດື່ມສະຕິງ ຫຼືວ່າເປັນເກືອແຮ່ ໃຫ້ກັບທຸກທ່ານໄດ້ດື່ມຜ່ອນຄາຍກັນ. ອີກຄັ້ງໜຶ່ງຂອບໃຈມາຍັງທາງການນຳທຸກພາກສ່ວນເນາະ ທຸກຖ້ວນໜ້າທີ່ວ່າໄດ້ຮ່ວມໃນການສະເຫຼີມສະຫຼອງວັນກຳມະກອນສາກົນໄປພ້ອມກັນ. ຖືໄດ້ວ່າ 1 ພຶດສະພາໃນມື້ນີ້ ເປັນມື້ທີ່ມີຄວາມສຳຄັນສຳລັບພວກເຮົາ. ສະບາຍດີ. ໂດຍ ຂອບໃຈຫຼາຍໆນຳທຸກພາກສ່ວນເນາະ ໂດຍສະເພາະກໍແມ່ນທາງການນຳຂອງຄະນະໂຄສະນາວົງສູນກາງພັກ. ໄຊແຫ່ງນີ້ຖືວ່າເຕັມໄປດ້ວຍລົດລາງພາຫະນະທີ່ຈອດຢູ່ ເພື່ອໄດ້ມາຮ່ວມສະເຫຼີມສະຫຼອງຕັ້ງແຕ່ເຊົ້າມາ ຕັ້ງແຕ່ເວລາ 4 ໂມງເປັນຕົ້ນມາເລີຍເນາະ. ສະນັ້ນບັນຍາກາດຖືວ່າຄຶກຄື້ນຫຼາຍ ແລ້ວກໍເກີນຄາດໝາຍຂອງທາງຄະນະຈັດງານທີ່ວ່າໄດ້ກະກຽມໄວ້. ດີໃຈ. ເກືອບທຸກປີເນາະ ພວກເຮົາສູນກາງສະຫະພັນກຳມະບານລາວ ໃນນາມທີ່ວ່າເປັນຕາງໜ້າໃຫ້ກັບພວກແຮງງານ ພວກເຮົາກໍມີການ ນອກຈາກເຮັດວຽກເຕົ້າໂຮມຄວາມສາມັກຄີໃຫ້ແກ່ພວກແຮງງານ ປົກປ້ອງສິດຜົນປະໂຫຍດໃຫ້ແກ່ພວກແຮງງານແລ້ວ ພວກເຮົາກໍຍັງຈັດຂະບວນການ ໂດຍສະເພາະກໍແມ່ນວັນກຳມະກອນສາກົນ ຕິດພັນກັບຂະບວນການຂອງສາກົນ ກໍຄືກຳມະກອນລາວຂອງເຮົາ ກໍເປັນກຳລັງແຮງໜຶ່ງອັນສຳຄັນໃຫ້ແກ່ ພີ່ນ້ອງເກັບພາບໄວ້ສ່ຳກ່ອນ ຂອບໃຈຫຼາຍໆທີ່ຕິດຕາມຮັບຊົມ ຝາກກົດໄລກົດແຊຊ່ອງຈັນທະໄລ Channel ເຈົ້າ. ຂອບໃຈທຸກຄົນທີ່ເຂົ້າມາເບິ່ງ ຂອບໃຈເຈົ້າ ບາຍບາຍເຈົ້າ.